ຜູ້ທີ່ໄດ້ຟັງກໍມີ ໃຜຍັງບໍ່ທັນເຄີຍມາຈັກເທື່ອ ມີບໍ່? ຍົກມືຂຶ້ນເດີ ໃຫ້ເບິ່ງເດີ. ໂອ້ ມາຈາກໃສແດ່ນີ້ເຮົານີ້? ບໍ່ໄດ້ມາ ຫຼືວ່າເຮົາບໍ່ຢາກມາ? ກຳລັງຊິມານີ້ແຫຼະເນາະ. ເພິ່ນກຳລັງບອກເຮົາຮູ້ວ່າຊີ້ນະເນາະ. ກໍເລີຍວ່າ ມື້ນີ້ຖືວ່າໂອກາດດີຂອງພີ່ຂອງນ້ອງເນາະ ທີ່ໄດ້ມາຮ່ວມງານເນາະ. ຖືວ່າງານມື້ນີ້ເປັນງານຂອງຄົນໃໝ່ເນາະ. ເພິ່ນຊິມີຜະລິດຕະພັນສິນຄ້າໃໝ່ ແລະກະເພິ່ນຊິມີຂອງແຖມ ໂປຣໂມຊັນໃໝ່ໆ ແຈ້ງສູ່ທ່ານຟັງເນາະ. ເພາະວ່າທາງບໍລິສັດຂອງພວກເຮົາຈັດຂຶ້ນກໍມີແຕ່ໃຫ້ໂປຣໂມຊັນ ແລະກະທ່ອງທ່ຽວ. ໃຜແດ່ໄປຊຽງໃໝ່ເມື່ອກີ້ນີ້? ເອົ້າ ຜູ້ດຽວບໍ່? ສອງຜົວເມຍເພິ່ນນີ້. ໂອ້ຍ ເນາະ ນຶກວ່າຫຼາຍ. ກຳລັງເດີນທາງມາຈາກຊຽງໃໝ່ມື້ວານນີ້ ມື້ຊືນເນາະ ມື້ຊືນ ມື້ວານນີ້ນອນເບິດມື້ເນາະ ບໍ່ໄດ້ນອນຊ້ຳ. ຜູ້ລາງຄົນກິນເຫຼົ້າຕໍ່ ງານເຮົາມັນງານກັບທ່ຽວເລື່ອງດຽວ. ແຕ່ອາຈານໜູຈັນ ໄຄຍົນ ບໍ່ໄດ້ເອົາມາບໍ່? ໂອ້ ເອົາມາເນາະ. ໂອ້ ສອງໜ່ວຍ ທອດໄດ້ສອງກະທະ ວ່າຊັ້ນເດ້. ໂອ້ຍ ໄປຊຽງໃໝ່ພີ່ນ້ອງເອີຍ ອາກາດດີດີ ດອກໄມ້ງາມເນາະ. ຄັນຊິວ່າຜູ້ສາວງາມກໍເມຍກໍມານຳ ບໍ່ອັນວ່າເນາະ. ຕອນແລງທ່ອງທ່ຽວງາມອີ່ຫຼີເນາະ. ໂອ້ຍ ຈຸດເດັ່ນຄືຈັງຫວັດຊຽງໃໝ່ແມ່ນດອຍສຸເທບເນາະ. ໂອ້ຍ ມ່ວນເນາະ. ຜູ້ໃດໄດ້ໄປກໍວ່າມ່ວນ ຜູ້ໃດບໍ່ທັນໄດ້ໄປກໍຢ່າທັນຟ້າວຕົກໃຈເດີ ເພິ່ນຍັງມີທິດໜ້າເນາະ. ຂໍແຕ່ທຸກທ່ານເຮັດໂປຣໂມຊັນທ່ຽວດຽວ ຈັ່ງໃດເພິ່ນກໍຊິບອກເຮົາໃນມື້ນີ້ນີ້ລະເນາະ. ອັນນີ້ຄືກິດຈະກຳຂອງບໍລິສັດ ຈະມີເລື້ອຍໆ ເລື້ອຍໆເນາະ ມີໄປເລື້ອຍໆເນາະ. ເດືອນໜ້າ ເດືອນ 5 ນີ້ ເດືອນນີ້ເຮົາຊິໄປທ່ຽວອີສານໃຕ້ອີກ ທ້າຍເດືອນນີ້ເນາະ. ໃຜຊິໄປກໍຕຽມໂປຣໂມຊັນເດີ ໄປວັດເນາະ. ບໍ່ແມ່ນໄປວັດຖືຕະລັບເມັດເດີ ຢ່າເຂົ້າໃຈຜິດເດ້. ໄປວັດໄປວາເນາະ ໄປເຮັດບຸນ ໄປທຳບຸນ. ພາສາບ້ານເພິ່ນ ເພິ່ນວ່າທຳບຸນ ພາສາບ້ານເຮົາວ່າເຮັດບຸນເນາະ. ໄປເຮັດບຸນ ຜູ້ເຖົ້າເຮັດກັນຍາມໃດ ເພິ່ນຊິວ່າຍາມບຸນ ວ່າ ໂອ້ຍ ຫຼາຍໆທ່ານເນາະ ທີ່ມາຈາກບ້ານໃດແດ່? ເອົາເມືອງປາກຊ່ອງຍົກມື. ເມືອງປາກຊ່ອງ ເປັນເມືອງອັນດັບຕົ້ນໆຂອງປຸຍເກົ່າກະເສດນາໂນ. ປ້າ ມາຫຼາຍແທ້. ໂອ້ ຝົນຕົກໃສ່ລະຕິ ເຫັນວ່າກະໄດ້. ຝົນທົ່ວຟ້າໃນຕອນນີ້ເນາະ ອາກາດດີດີ. ເອົາເມືອງບາຈຽງ ມີບໍ່? ເມືອງປະທຸມພອນ ເອົາຍົກມື ຍົກມື ປະທຸມພອນ ປະທຸມພອນ. ໂອ້ໂຫ ມາຫຼາຍເນາະພໍ່ເນາະ. ເມືອງປະທຸມພອນ ເມືອງຈຳປາສັກ ບາດນີ້ເຈົ້າພາບເພິ່ນ ໂອ້ 21 ຄົນ. ອ້າວ ເມືອງຈຳປາສັກເຈົ້າພາບ. ອ້າວ ສາລະວັນ ຢູ່ນີ້ບໍ່ ສາລະວັນ? ແມ່ນບໍ່ວະ? ບໍ່ແມ່ນຄົນເມືອງປາກເຊບໍ່ເຈົ້າ? ຂ້ອຍຄືເຫັນເຈົ້າແຕ່ຢູ່ເຊ. ເອົາເມືອງທ່າແຕງ. ໂອ້ ເມືອງທ່າແຕງ ບ້ານໃດພໍ່? ບ້ານທົ່ງຫວາຍ ທິມເຂື່ອນຕະຫວ່າ. ໂອ້ ບ້ານທົ່ງຫວາຍ ເຄີຍໄປຢູ່. ອ້າວ ເຄີຍໄປສອງເທື່ອ. ເອົາ ເຊີນ ເຊີນ. ໂອ້ ພໍ່ໃຫຍ່ກະສິກຳເພິ່ນກຳລັງມາ. ເອົາ ເຊີນເດີພໍ່ເດີ. ໃຜມາກ່ອນກໍນັ່ງທາງໜ້າ ໃຜມາຊ້າກໍນັ່ງທາງໜ້າຄືກັນ ແຕ່ວ່າຢ່າຫຍັບເອົາກັນເດີ ທາງຄະນະເຮົາເນາະ. ຍິນດີຕ້ອນຮັບພີ່ຕ້ອນຮັບນ້ອງເນາະ ຕ້ອນຮັບສະມາຊິກ ຕ້ອນຮັບທ່ານໃດທີ່ບໍ່ເຄີຍມາເນາະ. ໄດ້ກິນກາເຟນຳເພິ່ນລະບໍ່? ກິນຂະໜົມລະບໍ່? ກິນແລ້ວເນາະ. ໃຜແນ່ ຢ່າງນີ້ພໍໃຜແນ່. ຄັນວ່າໄດ້ກິນ ຄັນວ່າຍັງ ກໍມັນຈະຍາກໜ້ອຍໜຶ່ງເນາະ. ຢູ່ບ້ານເຮົາປູກກາເຟເປັນສ່ວນໃຫຍ່ບໍ່? ປູກກາເຟເນາະ. ປູກແລ້ວວ່າຕອນນີ້ຝົນຕົກໃສ່ນີ້ ກຳລັງເດ້ເນາະ. ກຳລັງກຽມວ່າຊັ້ນ ກຳລັງກະກຽມເນາະ. ຜູ້ໃດບໍ່ທັນມີເບ້ຍກາເຟກໍຕິດຕໍ່ມາທາງນີ້ເດີ. ເບ້ຍໜຶ່ງ 15,000. ອ້າວ ຂ້ານ້ອຍຂາຍ ແຕ່ຂ້ານ້ອຍຊິໃຫ້ອາຈານຂັນຄຳໄປສົ່ງ ຂ້ານ້ອຍຊິໃຫ້ເພິ່ນ 3,000 ຕໍ່ເບ້ຍ. ໂອ້ ຄ້າຂາຍເນາະ ເປີດໂອກາດ ບໍ່ທຳມະດາເດ້ ຫາເອົາກຳໄລລ້ວນໆ ເນາະ ຄັນແນວເນາະ. ໃຜມີເບ້ຍກາເຟຂາຍບາດ ຊິຊື້ນຳບາດ. ກະຊັ້ນຕົວະ ເອົາ ເຊີນຂ້າງຫຼັງເດີ. ທີມງານເຮົາກຳລັງເດີນທາງມາເລື້ອຍໆເນາະ ລໍຖ້າຈັກເລັກຈັກໜ້ອຍ. ເອົາ ທີມງານເຮົາເພິ່ນມາຈາກບ້ານໃດເນາະນີ້? ປາກຊ່ອງອີກແລ້ວ. ເອົາ ເຊີນພີ່ນ້ອງປາກຊ່ອງເຮົາ. ໂອ້ຍ ມີແຕ່ຜູ້ສວຍໆງາມໆ. ຜູ້ພາມາກໍງາມ ບັດວ່າຈັກໜ້ອຍຄືບໍ່ຍ້ອງໄປແດ່ ເພິ່ນຊິວ່າ. ເອົາ ເຊີນທາງນີ້ເດີ ແມ່ເປດເດີ ແມ່ເຂົ້າມາ ເຊີນທາງໜ້າ. ເອົາ ເຈົ້າເສືອເຈົ້າຕ່າງໝູ່ ບໍ່ໃຫ້ນັ່ງນຳໝູ່ເດ້ ໃຫ້ແຍກອອກ. ຄັນງາມກໍງາມຜູ້ດຽວ ຄັນບໍ່ງາມຜູ້ດຽວກໍງາມເບິດໝູ່. ຄືມາເດີ ໂອ້ ຄືມາສວຍແທ້ມື້ນີ້ ໄປກິນເຂົ້າບໍ່? ໂອ້ ຖ້າສະມາຊິກ. ບໍ່ເປັນຫຍັງດອກ ສວຍກໍຍັງໄຄກວ່າບໍ່ມາເນາະ. ເບິ່ງເທົ່ານັ້ນ ເປັນຈັ່ງໃດໜໍ່ໄມ້ທາງບ້ານເຮົາປຸງແລ້ວຕິ? ວ້າຍ ໄປຫາກິນແກງໜໍ່ໄມ້ທາງບ້ານເຈົ້າຜູ້ໃດບາດເນາະ. ເອົາ ເຊີນພີ່ນ້ອງເຮົາເບິດແລ້ວບໍ່ຢູ່ລູກ? ບໍ່ທັນມາຮອດບໍ່ເນາະ? ກໍບໍ່ເປັນຫຍັງເນາະ. ແຕ່ລະຄົນກິນເຂົ້າເບິດແລ້ວເນາະ ກິນເຂົ້າອີ່ມມາເບິດທຸກຄົນແລ້ວເນາະ ເພາະວ່າເຮົາຊິເລີ່ມຊ່ວງດຽວ ແລ້ວກະປິດປະຊຸມ ແລ້ວກະໃຫ້ທຸກທ່ານກັບບ້ານເນາະ. ມື້ນີ້ທຸກທ່ານໂຊກດີເນາະ ມີທັງວິທະຍາກອນຫຼັກຂອງໂຮງງານເພິ່ນມາເວົ້າສູ່ເຮົາຟັງເນາະ ຫຼາຍໆເລື່ອງ ເລື່ອງຂອງປຸຍນີ້ແຫຼະ. ເອົາ ເຊີນທາງຫຼັງ ຢ່າຖຽງກັນແຮງເດີ ຢູ່ທາງລຸ່ມ ຈັກໜ່ອຍອີພີຂ້ອຍຊິເສຍ. ໂອ້ຍ ສຽງມາກ່ອນນີ້ແມ່ນຄົນເຮົາໂລດນະ ຍັງເຄີຍເປັນນັກຮ້ອງເນາະ ກໍສຽງດີຕົວະ. ເອົາ ເຊີນເດີ ເອົາ ທັກຟ້າວ ອາຈານບິວ ຍັງມີຜູ້ຊິມາຢູ່ອີກຢູ່ວ່າຊັ້ນ. ເອົາ ໂອ້ ເອົາ ບໍ່ທັນເຫງົານອນເດີ ກາເຟກໍກິນແລ້ວວ່າຊັ້ນ ຍັງຊິເຫງົານອນຢູ່ ບໍ່ໄຫວເດີເວີຍ. ຖືກແອເນາະ ພວກມັນຖືກແອນີ້ມັນຢາກໜັງຕາຢ່ອນໂລດໃດເນາະ ມັນເຢັນເດ້. ເອົາ ຄືເຄີຍໄປນຳກັນຢູ່ແມ່ນບໍ່? ນັ່ງອີງຂວານັ້ນ ແມ່ພະຍາເດ້ນັ້ນເດີ. ຄັນຢູ່ໃນລຳເລື່ອງລາວເປັນແມ່ພະຍາເດ້. ອ້າວ ແມ່ຈັນທາເທວີພຸ້ນເດ້ ຊື່ລາວ. ມ່ວນເນາະແມ່ເນາະ ຄືຍັງຍິນເນາະ. ໂອ້ ລົມເຢັນສະບາຍ. ຂ້ອຍບໍ່ອອນຊອນຫຍັງ ອອນຊອນແຕ່ຜູ້ໃສ່ເສື້ອສີແດງໆນັ້ນລະ. ພໍໄດ້ຫຼຽວເບິ່ງເພິ່ນບັດຍາມເຄື່ອງບິນມັນຍ່ຽງໜ້າຍ່ຽງຫຼັງເນາະ ຄືຂີ່ອົນຊານີ້. ຜູ້ລາງຄົນກໍຊິເປັນອາກາດເປັນລົມໄປນີ້. ຂຶ້ນສູງໂພດວ່າຊັ້ນ. ບໍ່ຂຶ້ນສູງຈັ່ງໃດ 30,000 ຟຸດເນາະ 12 ກິໂລແມັດພຸ້ນລະເວີຍ. ຕົກລົງມາ ບໍ່ທັນເວົ້າ ບໍ່ໃຫ້ເວົ້າເລື່ອງບາດເຈັບ ອາຍຢ່າງດຽວ. ບໍ່ເປັນຫຍັງດອກ ມັນເປັນວັດຕະຈັກຂອງເພິ່ນເດ້ເນາະ ແບບເຮືອຫັ້ນແຫຼະເນາະ. ຄັນຊິມາແລ່ນເລກ 13 ໄຕ້ ມັນກໍແລ່ນບໍ່ໄດ້ເດ້ເຮືອເນາະ ມັນກໍຕ້ອງລົງນ້ຳຂອງແມ່ນບໍ່? ສະນັ້ນມັນກໍຕ່າງອັນ ເນາະ ຕ່າງຄົນຕ່າງໄປ ຕ່າງຄົນຕ່າງເຮັດ ເປັນບາງຢ່າງເນາະ. ພີ່ນ້ອງປາກຊ່ອງຫຼາຍກວ່າໝູ່ເນາະ ພີ່ນ້ອງທັງ ມີຫຍັງອີ່ຫຍັງດອກ ລືມໄປ ເມືອງສຸຂຸມາມີບໍ່? ມາບໍ່? ເມືອງສຸຂຸມາ ບໍ່ມີນ້ຳມັນ ປ້າ ມີແຕ່ລົດ ບໍ່ມີນ້ຳມັນ. ເອົາມາກອງກັນໄວ້ ບໍລິສັດເຮົານີ້ມັນເບິດເດີລົດເດີ. ໃຜບອກມັນບໍ່ມີນ້ຳມັນ? ໂອ້ຍເນາະ ໂຊກດີເປັນຂອງປະທານເຮົາແຫຼະ ຄັນແນວນີ້ ລົດລາວບໍ່ໄດ້ໃຊ້ນ້ຳມັນ ເບິດສອງຄັນ. ລາວໃຊ້ແຕ່ໄຟຟ້າ ສາກເອົາແບບໂທລະສັບ. ໂອ້ຍ ໝູ່ເຮົາໃຊ້ລົດນ້ຳມັນ ມັນກໍເປັນປົກກະຕິເນາະ ບໍ່ເຫິງດອກ ຈັກໜ້ອຍມັນກໍບໍ່ອຶດດອກນ້ຳມັນ. ຜູ້ມີໜ້ອຍກໍແບ່ງປັນກັນ. ຮະ ບໍ່ແມ່ນອຸປະສັກດອກນ້ຳມັນຫັ້ນ ມັນບໍ່ແມ່ນມີແຕ່ເຮົາເດ້ ເບິດທົ່ວປະເທດທົ່ວໂລກເນາະ. ແໝ ກຳລັງຊິວ່າຫາວແລ້ວ ໂອ້ຍ ເປັນຈັ່ງໃດການເດີນທາງມື້ນີ້ ຝົນບໍ່ຮຳບໍ່? ບໍ່ຕົກເນາະ. ມື້ວານນີ້ຕົກແຮງບໍ່? ຕົກແຮງເນາະ ເປັນຜົນດີໃຫ້ແກ່ເຮົາເດ້ ເພາະວ່າໝາກກາເຟກຳລັງອັນນີ້ເນາະ ກຳລັງດອກເນາະ. ໂອ້ ຖືວ່າອຸດົມສົມບູນດີເນາະ ຟ້າຝົນບ້ານເຮົາ. ທາງຫ້ວຍເຕົ່າເຮົາຕົກບໍ່? ບໍ່ຕົກ. ຫ້ວຍ ບໍ່ໄດ້ເລື່ອງເດ້ ວ່າເຈົ້າພໍ່ໃຫຍ່ໜູ ເຈົ້າໄປຈັດການຈັ່ງໃດກໍໄປເດ້ ຝົນບໍ່ຕົກວ່າຊັ້ນ. ມີເຫຼັກໄຫຼຢູ່ບໍ່? ໂທ້ ວ່າມີເຫຼັກໄຫຼວ່າຊັ້ນເນາະ. ເອົ້າ ກໍຖືວ່າຮອດໂມງຮອດຍາມ ໄດ້ເວລາເນາະ ເຮົາຊິມີ ຊ່ວງແລກເຮົາຊິມີການເປີດງານ ວ່າງານອີ່ຫຍັງ ແລ້ວກະເພິ່ນຊິເວົ້າອີ່ຫຍັງສູ່ເຮົາຟັງເນາະ. ທາງບໍລິສັດພວກເຮົາເນາະ ກະຊິມີຄະນະຂອງບໍລິສັດເນາະ ເປັນທ່ານຮອງປະທານ ເພິ່ນຊິມາເປີດງານໃຫ້ເຮົາ ວ່າກັນບໍ່? ອໍ ເພິ່ນຊິມາເວົ້າເນາະ ບໍ່ທັນແມ່ນທ່ານຮອງ. ພີ່ນ້ອງພ້ອມບໍ່? ໂອ້ ຄືສຽງຄ່ອຍແທ້ວະ ຊິດັງໆກວ່ານີ້ໄດ້ບໍ່ນໍ? ແບບເຮົາໄປກິນເຫຼົ້າຢູ່ງານດອງນີ້ນະ ເຂົາເວົ້າກັນຄ່ອຍບໍ່ຢູ່ງານດອງ? ບໍ່ແຮງເນາະ ເອົາແບບຊັ້ນເດີເນາະ. ພີ່ນ້ອງພ້ອມບໍ່? ເອີຍ ເລື່ອງ ພີ່ນ້ອງພ້ອມ ສຽງຕົບມືດັງໆ ຕ້ອນຮັບອາຈານກໍລະກົດ ໄຊຍະວານ. ເອົ້າ ກິນນ້ຳໄປທຸກຄົນແລ້ວເນາະ ກິນເຂົ້າກັນທຸກຄົນແລ້ວເນາະ ອາດຈະກິນເຂົ້າກັນເນາະ. ຖ້າບໍ່ກິນກໍອົດແລ້ວ ເພາະວ່າຮອດເວລາແລ້ວເນາະ ຮອດເວລາຊິເຂົ້າກ່ຽວກັບວາລະງານເຮົາແລ້ວເນາະ. ກໍຄືຂ້າພະເຈົ້າກໍເປັນ MC ເນາະ ກໍຄືວ່າພິທີກອນເນາະ ຮັບໜ້າທີ່ໃນງານຮັບຜິດຊອບວ່າຊະ ກ່ຽວກັບງານ. ເຮົາມາງານຫຍັງມື້ນີ້? ຮູ້ຢູ່ບໍ່ວ່າງານຫຍັງ? ຮູ້ແຕ່ວ່າເຂົາຊວນມາບໍລິສັດເນາະ ກໍຄືເປັນງານ OPP VIP ເນາະ ເປັນງານກ່ຽວກັບ ວ່າເປີດຕະຫຼາດປຸຍເນາະ ປຸຍເຮົາເອີ້ນວ່າປຸຍເກົ່າກະເສດນາໂນ. ບາງຄົນນີ້ຍັງບໍ່ທັນເຄີຍໄດ້ໃຊ້ ແຕ່ວ່າມາບໍລິສັດຕະຫຼອດແມ່ນບໍ່? ລາງຄົນກໍຊິລອງໃຊ້ປີນີ້ ບາງຄົນກໍໄດ້ໃຊ້ເຫັນຜົນແລ້ວເນາະ ທີ່ວ່າຕິດຕາມມານຳສິນຄ້າຫຼາຍໆດ້ານເນາະ. ກໍຄືມື້ນີ້ກໍມີເລື່ອງລາວດີໆເນາະ ຂອງບໍລິສັດ ບໍ່ວ່າຈະເປັນເລື່ອງລາວກ່ຽວກັບປຸຍ ແລ້ວກໍຜະລິດຕະພັນຫຼາຍຢ່າງເນາະ. ມື້ນີ້ພິເສດກໍຄືຈະມີໂປຣໂມຊັນເນາະ ສຳລັບຜູ້ໃດທີ່ວ່າມັກສິນຄ້າປະເພດໃດ ເລື່ອງປຸຍບໍ່ ຈັ່ງຊີ້ເນາະ ກໍຮັບຟັງເລື່ອງປຸຍ ແລ້ວກໍຊິມີເລື່ອງລາວກ່ຽວກັບສຸຂະພາບນຳເນາະ. ກ່ອນອື່ນຂ້າພະເຈົ້າກໍຊິແນະນຳຊື່ເນາະ ກໍຄືຂ້າພະເຈົ້າກໍຊື່ວ່າ ກໍລະກັນ ໄຊຍະວານ. ຕອນເກີດເມືອງນອນນີ້ເປັນຄົນຝັ່ງຍີ່ປຸ່ນພຸ້ນເດ້ເນາະ. ມີບໍ່ພີ່ນ້ອງຝັ່ງຍີ່ປຸ່ນ? ຮູ້ສຶກວ່າເຈົ້າຂອງເປັນຍີ່ປຸ່ນ ມີບໍ່? ຂ້າມຂອງຝັ່ງພຸ້ນນະ ເອີ້ນວ່າຍີ່ປຸ່ນເດ້. ຈັ່ງໃດກໍວ່າຈັ່ງຊັ້ນ ເພາະວ່າ ເຮົາຂີ່ລົດຂ້າມໄປທາງ ແບບວ່າເມືອງທອງເນາະ ເຂົາຊິຂຽນປ້າຍວ່າ ຂົວມິດຕະພາບລາວຍີ່ປຸ່ນ ກໍເລີຍວ່າຝັ່ງຍີ່ປຸ່ນເນາະ. ບ້ານເກີດເມືອງນອນນີ້ເປັນຄົນບ້ານຫ້ວຍນ້ຳເນາະ ເມືອງຈຳປາສັກ ແຂວງຈຳປາສັກ. ປັດຈຸບັນນີ້ກໍຄືເປັນຕຳແໜ່ງໃນບໍລິສັດກໍຄືເປັນຄະນະບໍລິຫານເນາະ ຄືຄະນະບໍລິຫານໃໝ່ວ່າຊັ້ນ. ມື້ນີ້ກໍຖືວ່າຮັບຜິດຊອບເປັນ MC ເນາະ ເປັນພິທີກອນ. ຕົງນີ້ກໍຊິມາຮັບຟັງເລື່ອງລາວດີໆເນາະ ຈາກທາງປະທານ ຮອງປະທານເນາະ ເພາະວ່າມື້ນີ້ເຮົາຊິໄດ້ຮັບຟັງເລື່ອງລາວ ແລ້ວກໍເປັນກ່ຽວກັບປຸ໋ຍ ຈາກເຈົ້າຂອງບໍລິສັດໃຫຍ່ມາເອງເນາະ. ເຫັນເພິ່ນແລ້ວບໍ່? ເຫັນເພິ່ນແລ້ວເນາະ. ເພິ່ນເຫັນບໍ່? ເຫັນເພິ່ນນີ້ເນາະ ຄືມາຈາກປະເທດໄທພຸ້ນເດ້ເນາະ. ບໍ່ແມ່ນເລື່ອງງ່າຍເດ້ ເພິ່ນຊິໄດ້ມາຢາມເຮົາສາມ ທຸກທ່ານພ້ອມແລ້ວບໍ່? ພ້ອມ. ຄືບໍ່ດັງປານໃດເນາະ. ເອົາໃໝ່ເດີ. ເວົ້າຕາມຫຼັງຂ້າພະເຈົ້າໄດ້ບໍ່? ຖ້າພ້ອມໃຫ້ເວົ້າວ່າຈັ່ງຊີ້ເນາະ. ເວົ້າຕາມຫຼັງວ່າ ຖ້າຖາມວ່າພ້ອມແລ້ວຫຼືບໍ່ ໃຫ້ຕອບວ່າ ພ້ອມແລ້ວ ພ້ອມແລ້ວ ພ້ອມແລ້ວ. ຕື່ນເຕັ້ນ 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 ໄດ້ບໍ່? ເອົາລອງເດີ. ສາທິດໃຫ້ເບິ່ງກ່ອນ. ຖ້າວ່າພ້ອມໃຫ້ວ່າຊີ້ເນາະ. ສົມມຸດວ່າຂ້າພະເຈົ້າຖາມວ່າພ້ອມແລ້ວບໍ່? ພ້ອມແລ້ວ ພ້ອມແລ້ວ ພ້ອມແລ້ວ. ໄດ້ບໍ່? ໄດ້ຢູ່ເນາະ. ແລ້ວກໍຕື່ນເຕັ້ນ ຕື່ນເຕັ້ນເນາະ. ເອົາລອງເບິ່ງ. ທຸກທ່ານພ້ອມຫຼືຍັງ? ພ້ອມແລ້ວ ພ້ອມແລ້ວ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ມີແຕ່ເບືອກ ເບືອກເປັນໄດ. ເອົາໃໝ່ເດີ ບໍ່ທັນຜ່ານ ບໍ່ທັນຜ່ານ ຜ່ານແຕ່ເບືອກນີ້ເນາະ. ເອົາໃໝ່ເດີ ເອົາໃໝ່ ເອົາໃໝ່ ເອົາສາທິດໃຫ້ເບິ່ງໃໝ່ເນາະ. ຖ້າຂ້າພະເຈົ້າຖາມວ່າ ພ້ອມຫຼືບໍ່ພ້ອມ ໃຫ້ຕອບວ່າ ພ້ອມແລ້ວ ພ້ອມແລ້ວ ພ້ອມແລ້ວ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ໄດ້ບໍ່? ໄດ້ເນາະ. ເອົາລອງໃໝ່. ທຸກທ່ານພ້ອມຫຼືຍັງ? ພ້ອມແລ້ວ ພ້ອມແລ້ວ ພ້ອມແລ້ວ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ໂອ້ ໃກ້ແລ້ວເນາະ ໃກ້ຊິໄດ້ແລ້ວ. ເອົາອີກອັນໜຶ່ງເນາະ. ຖືວ່າບໍ່ເປັນການຊັກຊ້າເສຍເວລາເນາະ ກ່ອນທີ່ເຮົາຈະໄປຮັບຟັງເລື່ອງລາວກ່ຽວກັບປຸ໋ຍຕ່າງໆເນາະ ເຮົາມາຟັງເລື່ອງລາວກ່ຽວກັບບໍລິສັດຈາກຮອງປະທານບໍລິສັດ ທາງອາຈານເພັດສະຫວຽງ ຈະເລີນພັນເນາະ. ທຸກທ່ານພ້ອມຫຼືຍັງ? ພ້ອມແລ້ວ ພ້ອມແລ້ວ ພ້ອມແລ້ວ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ເອົາໃໝ່ ທາງນີ້ບໍ່ທັນພ້ອມເດ້ ທາງນີ້ພ້ອມແລ້ວ ທາງນີ້ບໍ່ທັນພ້ອມເນາະ. ເອົາໃໝ່ ເອົາໃໝ່ ເອົາໃໝ່ພ້ອມກັນເດີ. ຖ້າສົມມຸດໄດ້ຟັງເດ້. ເພື່ອບໍ່ເປັນການຊັກຊ້າເສຍເວລາເນາະ ຂໍສຽງຕົບມືຕ້ອນຮັບທ່ານຮອງເພັດສະຫວຽງ ຈະເລີນພັນ. ທຸກທ່ານພ້ອມຫຼືຍັງ? ເອົາໃໝ່ເດີ ເອົາພ້ອມກັນບາດນີ້. ເພື່ອບໍ່ເປັນການຊັກຊ້າເສຍເວລາເນາະ ຂໍເຊີນທຸກທ່ານ ຕົບມືດັງໆຕ້ອນຮັບອາຈານເພັດສະຫວຽງ ຈະເລີນພັນ. ເຈົ້າ ສະບາຍດີເປັນທາງການເນາະ. ກໍຖືວ່າເປັນເລື່ອງລາວທີ່ດີເນາະ ອີກມື້ໜຶ່ງທີ່ເຮົາໄດ້ມາພົບພໍ້ກັນກັບບ່າວແມນເນາະ. ເຊິ່ງວ່າເມື່ອກ່ອນເນາະ ເຮົາອາດຈະໄດ້ເຈີກັນວ່າວັນທີ 14 ວັນວາເລັນທາຍເນາະ, ແຕ່ວ່າໄດ້ເລື່ອນເວລາມາຈົນຮອດວັນທີ 14 ວັນຫຍັງ? ເຊິ່ງວັນກາຍເນາະ ແຕ່ເປັນວັນຜູ້ຍິງເນາະ, ຍັງເປັນວັນຜູ້ຍິງຢູ່ເດີປີເດີ ເດືອນ 3 ເນາະ. ເຊິ່ງວ່າເຮົາກໍຊິໄດ້ຮັບເລື່ອງລາວດີໆຫຼາຍຢ່າງເນາະ ຜູ້ໃດທີ່ໄດ້ມາມື້ນີ້ເນາະ. ເຊິ່ງວ່າເຮົາຊິມີທັງຄະນະບອດໃຫຍ່ທາງຕ່າງປະເທດ ກໍຄືປະເທດໄທເນາະ ເພິ່ນຊິມາໃຫ້ຂໍ້ມູນເລື່ອງລາວຂອງພວກປຸ໋ຍເນາະ ການນຳໃຊ້ທາດສານອາຫານຕ່າງໆເນາະ ເຊິ່ງວ່າໃຊ້ຜົນລັບຈັ່ງໃດ ໄດ້ຜົນລັບຈັ່ງໃດ ແກ້ໄຂບັນຫາຈັ່ງໃດ. ມື້ນີ້ເຮົາກໍຊິໄດ້ຮັບຟັງຂໍ້ມູນເຕັມທີ່ເນາະ. ມີແຕ່ທຸກທ່ານລໍຖ້າເນາະ ແລ້ວກະກະກຽມຮັບຂໍ້ມູນເນາະ ທີ່ເພິ່ນຈະມາສົ່ງຄວາມຮູ້ໃຫ້ຫຼາກຫຼາຍກັບບ່າວແມນເນາະ. ອັນນີ້ຖືວ່າເຮົາກະກະກຽມຄວາມພ້ອມໄປເລີຍເນາະ. ສະກ່ອນອື່ນ ຂ້າພະເຈົ້າຂໍແນະນຳຕົວເນາະ, ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ, ເປັນໃນນາມຄະນະບໍລິສັດເນາະ ກະຄືຮອງປະທານບໍລິສັດພາສໂກລາວເນາະ. ເປັນຄະນະໃນການຂັບເຄື່ອນເນາະ ໃນລະບົບ P125 ກໍຄື 31 P ກໍເຊັ່ນດຽວກັນເນາະ. ໃນລະບົບນີ້ກໍຄືການຄຸ້ມຄອງ ແລະ ຄວບຄຸມໃນການດຳເນີນທຸລະກິດເນາະ, ການໃສ່ປຸ໋ຍແຕ່ໄດ້ເງິນກັບມາແນວໃດ, ການໃສ່ປຸ໋ຍແລ້ວເຮັດໃຫ້ທຸກທ່ານໄດ້ໄປທ່ຽວຟຣີຈັ່ງໃດຈັ່ງຊີ້ເນາະ, ຫຼືວ່າການໃສ່ປຸ໋ຍແລ້ວເຮັດໃຫ້ເຮົາມີຜົນປະໂຫຍດຫຍັງເກີດຂຶ້ນມາເນາະ ຕາມຫຼັງເຮົາວ່າຊະເນາະ. ທຸກທ່ານຢູ່ນີ້ ຂ້າພະເຈົ້າກໍເຊື່ອໝັ້ນວ່າທຸກຄົນໃສ່ປຸ໋ຍເປັນແລ້ວເນາະ, ແມ່ນຫຼືບໍ່ແມ່ນ? ມ່ນເນາະ ເພາະວ່າການນຳໃຊ້ປຸ໋ຍ ທຸກຄົນເປັນຮູ້ຈັກນຳໃຊ້ເນາະ ຕ່າງແຕ່ວ່າເຮົາຊິໄດ້ຜົນປະໂຫຍດຈາກມັນແນວໃດແດ່ຈັ່ງຊີ້ ເຮົາອາດຈະບໍ່ທັນຮູ້ຈັກ ຈັກແຕ່ວ່າການນຳໃຊ້ ແລະ ເຂົ້າໃຈກັບມັນເທົ່ານັ້ນເນາະ. ແລະ ມື້ນີ້ເນາະ ເຮົາກະຊິມີຂໍ້ມູນຫຼາກຫຼາຍຄືເວົ້າແຫຼະເນາະ ທຸກທ່ານອາດຊິເຫັນຊ່ອງທາງເລັກໆນ້ອຍໆ ກໍເປັນໄປໄດ້ໃນການເຮັດທຸລະກິດ ໂດຍທີ່ທ່ານບໍ່ຮູ້ຕົວວ່າໄດ້ເຮັດທຸລະກິດ ນີ້ຄືມັນຈະເຫັນຜົນລັບໃນມື້ນີ້ເນາະ. ຊັ້ນວ່າເຮົາກໍມີແຕ່ດຽວລໍຖ້າເນາະ ຮັບຟັງຂໍ້ມູນຕ່າງໆຂອງເຮົາເນາະ ເພື່ອຜົນປະໂຫຍດ ແລະ ຜົນລັບໃນຕົວສິນຄ້າຂອງເຮົາຈະເປັນແນວໃດເນາະ. ຊັ້ນກ່ອນຈະເຂົ້າເລື່ອງລາວໃນການຮັບຟັງເນື້ອໃນເນາະ ຕົວສິນຄ້າເນາະ ຫຼືວ່າຜົນລັບຂອງຕົວສິນຄ້າເຮົາແນວໃດເນາະ ຂ້າພະເຈົ້າຈຶ່ງຂຶ້ນມາດຳເນີນກ່ຽວກັບໃຫ້ເອີ້ນວ່າ ຮູ້ຈັກທິດທາງແນວທາງທີ່ໄປທີ່ມາບໍລິສັດຂອງເຮົາເນາະ ໄປຈັ່ງໃດມາຈັ່ງໃດ ຖືກຕ້ອງຕາມກົດໝາຍບໍ່ເນາະ. ສຳລັບບໍລິສັດຂອງເຮົານີ້ເນາະ ເປັນບໍລິສັດພລາສໂກເນາະ ຊື່ແທ້ໆຄືບໍລິສັດພລາສໂກເນາະ ແຕ່ວ່າແຕ່ລະປະເທດມັນຈະແຕກຕ່າງກັນໄປເນາະ. ສ່ວນວ່າບໍລິສັດແມ່ຂອງເຮົາຄືບໍລິສັດພລາສໂກເວີລວາຍເນາະ ສຳນັກງານໃຫຍ່ກໍຄືຢູ່ປະເທດໄທເນາະ ເຊິ່ງບອສໃຫຍ່ຄືມື້ນີ້ລະ ຜູ້ເພິ່ນຖືທະບຽນໃຫຍ່ທີ່ສຸດເນາະ ຜູ້ຜະລິດປຸ໋ຍ ຜູ້ເອົາສິນຄ້າຕົວຝຸ່ນຕ່າງໆ ທີ່ມີຜົນລັບທີ່ແຕກຕ່າງ ທີ່ເພິ່ນມານຳສົ່ງໃຫ້ເຮົາເຂົ້າໃຈໃນທຸກພູມິພາກວ່າຊະເນາະ. ຈາກນັ້ນກະລົງແຕ່ລະປະເທດເນາະ ກໍຄືຍົກຢ່າງຄືປະເທດລາວເຮົານີ້ເນາະ ກໍຄືເປັນບໍລິສັດພລາສໂກລາວຈັ່ງຊີ້ເນາະ. ແລ້ວກະປະເທດຄຳໂບເດຍເນາະ ແລ້ວກະປະເທດມຽນມາເນາະ. ໂຕນີ້ແມ່ນເຮົາມີໃບທະບຽນວິສາຫະກິດໃນການດຳເນີນທຸລະກິດ, ການເສຍອາກອນເນາະ, ການເສຍພາສີນຳເຂົ້າສົ່ງອອກຕ່າງໆຂອງເຮົາເນາະ, ບົນພື້ນຖານນິຕິກຳຫັ້ນເນາະ. ເຊິ່ງທາງເຮົານີ້ກໍໄດ້ເດີນເລື່ອງທຸກຂະບວນການເນາະ, ໂດຍສະເພາະ ສປປ ລາວ ເຮົານີ້ເນາະ, ເຮົາກໍໄດ້ຍື່ນເອກະສານໃຫ້ຖືກຕ້ອງຖືກໃຈ ແລະ ຖືກກົດໝາຍ. ເພື່ອຫຍັງ? ເພື່ອໃຫ້ທຸກທ່ານເນາະ ໃນການດຳເນີນທຸລະກິດ ຫຼືວ່າໃນການນຳໃຊ້ຕົວປຸ໋ຍນີ້ແຫຼະເນາະ. ທຸກທ່ານເຄີຍໄດ້ຍິນຄຳວ່າ ອຢ ບໍ່? ເຄີຍບໍ່? ເຄີຍຫຼືບໍ່ເຄີຍ? ເຄີຍສາມຄົນ. ກາຍນັ້ນເດ ກາຍນັ້ນຕາມມາແຫຼະເນາະ. ຄົນລາວເຮົາສະບາຍ ຄົນລາວເຮົາເນາະ ເວົ້າສ່ຳ ເອົາງ່າຍ ຄົນບັກຫຼາຍກໍຢ່າ ເວົ້າສີ່ຫ້າຄົນເຫັນດີເປັນເອກະພາບ ແມ່ນບໍ່? ໂດຍສະເພາະກອງປະຊຸມເນາະ ຂ້າພະເຈົ້າເຂົ້າກອງປະຊຸມຫຼາຍກອງປະຊຸມເນາະ ລວມກັນປັບເນາະ ເພິ່ນຖາມມີຂໍ້ຄິດເຫັນໄວ້ບໍ່? ທາງນັ້ນວ່າເຫັນດີ ທາງນັ້ນກໍເຫັນດີຄືກັນ. ຖາມວ່າເຫັນດີເລື່ອງໃດ? ຈັງຫວະໄດ້ຍິນຜູ້ນັ້ນວ່າເຫັນດີ ສະບາຍເດ້ຄົນລາວເຮົາເນາະ. ແຕ່ວ່າກໍມີແຕ່ເລື່ອງດີໆຫັ້ນແຫຼະເນາະ. ແຕ່ວ່າຄັນວ່າໃຫ້ເຂົ້າໃຈແທ້ ເຮົາພະຍາຍາມເຂົ້າໃຈເລື່ອງລາວມັນເປັນການດີທີ່ສຸດເນາະ. ແຕ່ວ່າສ່ວນໃຫຍ່ຄືເວົ້າຫັ້ນແຫຼະ ບ້ານເຮົາສະບາຍ ເຫັນດີ ແມ່ນບໍ່? ກອງປະຊຸມນ້ອຍ ກອງປະຊຸມໃຫຍ່ຫຍັງກໍຢ່າ ຄັນຜູ້ໜຶ່ງເຫັນດີແລ້ວ ຜູ້ສອງຜູ້ສາມຕາມໄປເລີຍ ຄຳວ່າເຫັນດີນຳກັນເນາະ. ສະບາຍ ແຕ່ວ່າຄົນລາວເຮົາເນາະ. ສຳລັບຄືປັດຈຸບັນນີ້ເຮົາໄດ້ຍື່ນເອກະສານເນາະ ດຳເນີນເລື່ອງໃນປີ 2026 ຄືໃບທະບຽນຝຸ່ນ ໃບວິສາຫະກິດ ໃບດຳເນີນທຸລະກິດເນາະ. ຄັນເວົ້າກ່ຽວກັບຕົວ ຖ້າເປັນຢາເນາະ ເຂົາເອີ້ນວ່າ ອຢ. ຖ້າເປັນຕົວສິນຄ້າກິນຢາຕ່າງໆ ເຂົາເອີ້ນວ່າ ອຢ. ສ່ວນວ່າປຸ໋ຍນີ້ ເຂົາບໍ່ແມ່ນ ອຢ ເດີ ຫ້າມໃຊ້ສັບປົນກັນເດີ. ດຽວມັນຊິປ່ຽນຈາກຄຳວ່າປຸ໋ຍມາເປັນຄົນກິນບາດນີ້ເນາະ ຈາກພືດກິນເນາະ. ຄັນພືດກິນເຂົາເອີ້ນວ່າຝຸ່ນ ທະບຽນຝຸ່ນເນາະ ບົດວິໄຈທະບຽນຝຸ່ນເນາະ ບໍ່ແມ່ນ ອຢ. ແຕ່ວ່າມັນໃຊ້ຄຳວ່າ ຢ່າວ່າອັນດຽວກັນກໍວ່າໄດ້ ຍ້ອນວ່າ ແຕ່ວ່າຕ່າງແຕ່ວ່າຕົວສິນຄ້າຄົນລະຢ່າງຊື່ໆເນາະ. ຫ້າມເວົ້າເດັດຂາດວ່າ ປຸ໋ຍເຈົ້າມີໃບ ອຢ ບໍ່ເນາະ ເຂົາຊິຕອບວ່າບໍ່ມີ 100% ເຂົາວ່າບໍ່ມີແນ່ເນາະ ບໍ່ມີໃບ ອຢ ເນາະ ເພາະວ່າປຸ໋ຍບໍ່ມີໃບ ອຢ ແຕ່ວ່າຖາມວ່າທະບຽນຝຸ່ນຫັ້ນມີຕົວນັ້ນເນາະ ບົດວິໄຈຝຸ່ນມີຕົວນັ້ນເດີ ໃຊ້ຄົນລະສັບຊື່ໆເນາະ. ປັດຈຸບັນນີ້ເຮົາກະໄດ້ເດີນເລື່ອງເນາະ ໄປຕາມກົດລະບຽບກົດໝາຍຂອງບ້ານເຮົາແຫຼະເນາະ ແລ້ວກະປະມານອີກເດືອນຊິມາ ໄດ້ສຳເລັດເບິດທຸກຂະບວນການໃນການຕໍ່ໃບທະບຽນຝຸ່ນ ໃບ ອຢ ເຮົານີ້ເນາະ. ສະນັ້ນວ່າເຮັດມາເພື່ອຫຍັງເນາະ ເພື່ອໃຫ້ທຸກທ່ານສະບາຍໃຈໃນການໃສ່ຝຸ່ນເນາະ ໃນການໃສ່ ເອົາປຸ໋ຍໄປໃສ່ຕົ້ນໄມ້ ເອົາປຸ໋ຍໄປໃສ່ພືດຕ່າງໆເຮົານີ້ ໂດຍທີ່ວ່າໃສ່ແລ້ວບໍ່ມັນຕາຍ ເອົາງ່າຍຊະ ໃສ່ແລ້ວໄດ້ຜົນລັບເນາະ ໃສ່ແລ້ວສະບາຍໃຈວ່າມັນຖືກກັ່ນກອງຈາກເບື້ອງພາກລັດ ເພາະວ່າບ້ານເຮົານີ້ ຄັນເວົ້າພາກລັດກໍຄືສຸດຍອດຂອງປະເທດເນາະ ແມ່ນບໍ່? ກໍຄືຖືກຕ້ອງຕາມກົດໝາຍ. ສະນັ້ນວ່າເຮົາກໍມີເບື້ອງພາກລັດທີ່ເພິ່ນຮອງຮັບແລ້ວວ່າ ຂອງເຮົາມັນຖືກຕ້ອງຕາມກົດໝາຍ ກໍຄືບໍ່ມີຄວາມສ່ຽງ ລ້ານກວ່າພືດ ລ້ານກວ່າບຸກຄົນຈັ່ງຊີ້ນະ ມັນຕ້ອງມີຄວາມສ່ຽງເນາະ. ສະນັ້ນວ່າເຮົາສະບາຍໃຈໄດ້ເນາະ. ສະນັ້ນວ່າຫຼັງຈາກນັ້ນເຮົາຈຶ່ງມີຂະບວນການໃນການດຳເນີນທຸລະກິດເນາະ ຂອງພາສໂກເຮົານີ້ເນາະ ແລ້ວກໍມີທ່ຽວພ້ອມເນາະ. ຫຼາຍຄົນຢູ່ນີ້ມີໃຜແດ່ໄດ້ໄປທ່ຽວນຳພາສໂກ? ຍໍມືຂຶ້ນເບິ່ງເນາະ ກໍຍັງຢູ່ຫຼາຍເຕີບເນາະ. ດຽວເຮົາມີທ່ຽວລ່ອງເຮືອແມ່ນ້ຳເຈົ້າພະຍາເນາະ ເດືອນຊິມາບໍ? ເດືອນທີ 5 ເນາະ ເດືອນທີ 5 ເນາະ. ຕຽມໂລດທຸກທ່ານເນາະ ຊື້ປຸ໋ຍໃຊ້. ຄົນອື່ນຊື້ປຸ໋ຍໂດຍທີ່ເຮົາແນະນຳມາ ກະເຮົາກະໄດ້ໄປຟຣີຄືກັນເນາະ. ຍົກຕົວຢ່າງ ເພິ່ນບອກວ່າ 3 ຕັນໄດ້ໄປທ່ຽວຟຣີ ເຮົາກໍບໍ່ຊື້ເອງກໍໄດ້ ໃຫ້ພີ່ນ້ອງ ໃຫ້ລະເບົາລະສາວ ປ້າລຸງ ອາວອາ ສ່ຽວເຂີຍເອີຍຮັກ ວ່າກັນໄປ ເກັບຜູ້ນັ້ນ 5 ສອບ 10 ສອບ ລວມກັນໄດ້ 3 ຕັນ ບໍ່ໄດ້ຈ່າຍເງິນພໍກີບ ບໍລິສັດໃຫ້ໄປຟຣີ. ດີບໍ່ທຸກທ່ານ ບັດນີ້? ແນ່ ປຸ໋ຍເຮົາໃຜກິນ? ພືດກິນ. ໃຜງາມ? ຜົນລັບໃຜໄດ້? ເຮົາໄດ້ຜົນລັບນັ້ນ ແລ້ວເຮົາຍັງໄດ້ກຳລັງໃຈ ໄດ້ເອີ້ນວ່າຄວາມທີ່ເຮົາ ບາງຄົນເນາະ ລ່ອຍໃນການໄປທ່ຽວ ບາງຄົນມີເງິນຫຼາຍເດ້ເນາະ ບາງຄົນນີ້ມີເງິນເປັນຕື້ໃນບັນຊີ ແຕ່ບໍ່ມີໂອກາດໄປທ່ຽວ ແມ່ນບໍ່? ບາງຄົນເອົາໄກ່ຢູ່ປາກຊ່ອງນີ້ນະ ບໍ່ຈັກເມືອປາກເຊກໍຍັງມີ. ບາງຄົນເດີ ບໍ່ແມ່ນເບິດທຸກຄົນເດ້ ແລ້ວຂ້າພະເຈົ້າວ່າບໍ່ແມ່ນນະ ຂ້າພະເຈົ້າເຄີຍມາ ອັນນັ້ນທ່ານ ແຕ່ບາງຄົນ ຄຳວ່າບາງຄົນເນາະ ທີ່ເຂົາບໍ່ເຄີຍໄດ້ມາອີ່ຫຼີເດ້ ເພາະວ່າຂ້າພະເຈົ້າໄປລົງ 88 ໝູ່ບ້ານເມືອງປາກຊ່ອງ ມີບາງບ້ານອີ່ຫຼີທີ່ເຂົາບໍ່ຈັກຫຼັກ 2 ແຜ່ນ 10 ໝໍ້ ຈິງໆ ໂຕນີ້ເນາະ ໄມ່ໄດ້ໂກຫົກ ຈິງໆ ເນາະ ເຂົາບໍ່ຈັກເນາະ. ສະນັ້ນວ່າໂອກາດມັນມີແລ້ວເນາະ ຖ້າວ່າທ່ານໃດທີ່ຢາກຊ່ວຍເຫຼືອເຂົາໃນການສົ່ງເສີມເຂົາ ລອງໄປກະຊິບໃຫ້ເຂົາຟັງເບິ່ງເນາະວ່າ ມັນມີບໍລິສັດຂອງເຮົານີ້ສາມາດນຳພາທຸກທ່ານໄປທ່ຽວໄດ້ຟຣີແບບໃດ ແຕ່ວ່າຕ້ອງຖາມໃນທີມງານຂອງຄະນະຂອງເຮົານັ້ນເນາະ ມັນຈັ່ງຊິເຂົ້າໃຈຕື່ມວ່າຊະເນາະ. ເຮົາມີຊ່ອງທາງໂຕນີ້ເນາະ. ຈາກນັ້ນເຮົາກະມີກ່ຽວກັບການເຮັດທຸລະກິດເດີ ການເຮັດທຸລະກິດ ຊື້ປຸ໋ຍ ຄ້າປຸ໋ຍ ຂາຍປຸ໋ຍເນາະ ແລ້ວເຮົາຈະມີເງິນກັບຄືນມາແນວໃດເນາະ ມັນມີ ແລ້ວກະສອບຖາມນຳຄະນະທີມງານເຮົາເນາະ ເຊິ່ງຫຼາຍທ່ານອາດຈະຮູ້ແລ້ວວ່າຈັ່ງໃດເນາະ. ອັນນີ້ແມ່ນຂ້າພະເຈົ້າເອີ້ນຄ່າວໆສູ່ຟັງເນາະ. ສະນັ້ນວ່າໃນບໍລິສັດນີ້ເນາະ ທີ່ເພິ່ນກໍ່ຕັ້ງຂຶ້ນມາເນາະ ກໍຄືທາງທ່ານອິດສະຫຼານ ທຳລົງວັດວົງສາເນາະ ນີ້ຄືທ່ານຮອງ ເຫັນບໍ່ ເພິ່ນຢືນນິ່ງດີເດ້ເນາະ ເຫັນບໍ່ ນີ້ຄືເພິ່ນເນາະ ນິ່ງບໍ່ ນິ່ງເນາະ ນີ້ຄືທ່ານບອສເນາະ ບອສໃຫຍ່ ອັນນີ້ແມ່ນຮູບພາບເພິ່ນກ່ອນເນາະ. ຕໍ່ມາກໍທ່ານຮອງ ທະນະພອນ ວົງກຳໄລ ນີ້ ຍິ້ມເສີຍຢູ່ ເຫັນບໍ່. ດຽວເບິ່ງຕົວຈິງຈັກໜ້ອຍເນາະ ຕອນນີ້ໃຫ້ເບິ່ງພາບກ່ອນເນາະ ເພາະວ່າເພິ່ນເປັນຜູ້ດູແລໃນການຂັບເຄື່ອນເນາະ ລະບົບ 3S1P ແລ້ວກະຂັບເຄື່ອນຂອງບໍລິສັດເຮົານີ້ແຫຼະເນາະ ວ່າການປົກຄອງໃນ ສປປ ລາວ ໃນຄຳໂບເດຍ ມີມຽນມາຈັ່ງຊີ້ເນາະ ເພິ່ນຈະດູແລໃນສາມສີ່ປະເທດ ຂອງປະເທດໄທບໍ່ແນ່ເນາະ. ໂຕນີ້ແມ່ນທີ່ໄປມາ ເຊິ່ງວ່າປະຫວັດເພິ່ນກະບໍ່ໄດ້ຍ່ອຍເນາະ ທີ່ເພິ່ນໄດ້ເຮັດທຸລະກິດມາເນາະ 30 ກວ່າປີ ດຳເນີນທຸລະກິດໂຕນີ້ ຈົນມາເປັນປຸ໋ຍເກົ້າກະເສດນາໂນຂອງເຮົາເນາະ. ປຸ໋ຍຜ່ານມາເຄີຍລົ້ມເຫຼວມາແລ້ວ ປັບປຸງ ລົ້ມເຫຼວມາແລ້ວ ປັບປຸງ ລົ້ມເຫຼວມາ ປັບປຸງ ຈົນຮອດເກົ້າກະເສດນາໂນເນາະ ຈົນເປັນທີ່ຮອງຮັບຂອງຊາວກະເສດຕະກອນເຮົາ ບໍ່ວ່າຊິເປັນປູກພືດກິນໝາກ ປູກກິນໃບຕ່າງໆ ໃນຊຸມນີ້ເນາະ ເປັນອະນຸວັດທັງໝົດວ່າຊະ ຈົນແກ້ໄຂບັນຫາທີ່ດິນກົດດ່າງສົ້ມເຄັມ ເພິ່ນຈຶ່ງຮູ້ວ່າຊ່ອງທາງໃນການດູແລຊາວກະເສດຕະກອນແບບໃດ ໂດຍທີ່ໃຫ້ເຮົາເຂົ້າໃຈ ແລະ ເພິ່ນເຂົ້າໃຈເນາະ ຈົນມາເຖິງປັດຈຸບັນນີ້ເນາະ ແລ້ວເຮົາກໍໄດ້ມາເຜີຍແຜ່ໃຫ້ທຸກທ່ານໄດ້ເຂົ້າໃຈເນາະ ຫຼາຍພູມິພາກ ແລະ ຫຼາຍເຂດວ່າຊັ້ນເນາະ. ອັນນີ້ຄືເລື່ອງລາວຄ່າວໆເນາະ ທີ່ຂ້າພະເຈົ້າເນາະ ເອີ້ນໃຫ້ເຂົ້າໃຈວ່າບໍລິສັດຂອງເຮົາເນາະ ມີທັງດ້ານນິຕິກຳທີ່ຖືກຕ້ອງຕາມກົດໝາຍເນາະ ແລະ ກໍນຳພາທຸກທ່ານຂັບເຄື່ອນໃນການທ່ຽວທີ່ຖືກຕ້ອງຕາມກົດໝາຍເນາະ ໄປແບບຟຣີເລີຍເນາະ ແລ້ວກໍມ່ວນ ຄືເມື່ອກີ້ລ່າສຸດນີ້ໄປຊຽງໃໝ່ເຈົ້າເນາະ ຊຽງໃໝ່ກໍມີເຈົ້ານຳໄດ໋ ພາກັນໄປຂີ່ຍົນ ບາງຄົນກໍ ຫ້ວຍເນາະ ຂຶ້ນໄປນີ້ຮີບພຸ້ນແຫຼະ. ຍົກຕົວຢ່າງ example ຄື ເປັນປະຕູໄຊເຮົາເນາະ ຂຶ້ນໄປ 1 ນາທີຮີດງ່ອນເລີຍເນາະ. ເພິ່ນເປັນວິງເພິ່ນເນາະ ຂ້າພະເຈົ້າກໍນັ່ງຕິດເພິ່ນ ກໍເລີຍບັງເອີນ ຂຶ້ນໄປ 1 ນາທີ ຍໍມືຟ້າວຮີດງ່ອນເລີຍຊັ້ນ. ຜ່ານມາກໍບໍ່ເຄີຍເປັນ ແຕ່ວ່າກຳລັງມາເປັນຮອບນີ້. ສຸຂະພາບເນາະ ຄົນເຮົາມັນກໍບໍ່ແນ່ນອນເນາະ ໃຫ້ເຂົ້າໃຈແນວນັ້ນເນາະ. ເກີດຂຶ້ນເສື່ອມລົງແລ້ວກໍດັບໄປ ໂຕນີ້ເປັນກົດເກນຢູ່ແລ້ວເນາະ. ຫຼາຍຄົນອາດຈະເຈີ ແລະ ພົບພໍ້ຢູ່ແລ້ວໂຕນີ້ເນາະ. ຕອນເຮົາຍັງແຂງແຮງກໍຄືກິນຫຍັງທຳຫຍັງກໍຄືປົກກະຕິເນາະ ແຕ່ວ່າມື້ໜຶ່ງເຮົາພູມຕ້ານທານທີ່ວ່າຕົກລົງໄປເນາະ ຕົກຕ່ຳລົງເນາະ ມັນຈະມີອິນຊີຫົກເຮົາເກີດຂຶ້ນເນາະ ຫູ ຕາ ຈະມູກ ດັງຕ່າງໆ ຊຸມນີ້ເກີດຂຶ້ນຍາມໃດ ໃຫ້ເຂົ້າໃຈວ່າເຊວຂອງເຮົາມັນບໍ່ແນ່ນອນເນາະ. ຢູ່ໃນຮ່າງກາຍຂອງເຮົາກໍຄ້າຍຄືກັບພືດນັ້ນແຫຼະ. ບາງຄົນວ່າດິນຕອນນີ້ ແຕ່ກີ້ຂ້ອຍປູກດີແທ້ໆ ໂອ້ຍ ຄັກ ເປັນຫຍັງປັດຈຸບັນນີ້ຄືບໍ່ໄດ້ ເປັນຫຍັງຄືມັນມີບັນຫາ ເກີດຂຶ້ນເສື່ອມລົງແລ້ວກໍດັບໄປ. ຖ້າບໍ່ຢາກໃຫ້ມັນເກີດຂຶ້ນເສື່ອມລົງດັບໄປ ຕ້ອງໄດ້ແຕ່ພຽງແຕ່ຍຶດໃຫ້ມັນຢູ່ຕາມປົກກະຕິ ບໍ່ໃຫ້ມັນເຈັບແກ່ ແລ້ວກໍຕາຍແບບທໍລະມານເນາະ. ພືດຄືກັນເນາະ ກ່ອນມັນຈະຕາຍ ກໍໃຫ້ມັນໄດ້ມີຄວາມສຸກ ຄືໄດ້ກິນອາຫານດີແດ່ເນາະ. ອາຫານຕົວໃດທີ່ມັນດີ ເຮົາຄວນເອົາໄປໃຫ້ມັນກິນເນາະ ເພາະວ່າພືດມັນບໍ່ມີປາກທີ່ສື່ສານຫາເຮົາໄດ້ ແຕ່ວ່າພືດມັນມີການສື່ສານຫາເຮົາ ຄືປາກົດການຂອງມັນ ຄືຢາກໄດ້ພວກຫ່ຽວ ພວກເຫຼືອງ ພວກລຳຕົ້ນ ກິ່ງກ້ານບໍ່ສົມບູນ ນີ້ຄືປາກົດການຂອງມັນ. ແຕ່ມັນບໍ່ສາມາດບອກວ່າ ຂ້ອຍຢາກອັນນັ້ນນະ ເພື່ອບຳລຸງຂ້ອຍ ມັນປາກບໍ່ເປັນແນວນັ້ນ ແມ່ນບໍ່? ຫຼືທຸກທ່ານໄດ້ຍິນບໍ່? ມັນບອກ ບໍ່ໄດ້ຍິນເນາະ. ສຳລັບມື້ນີ້ແຫຼະເນາະ ທຸກທ່ານອາດຈະໄດ້ເຂົ້າໃຈເລິກເຊິ່ງກ່ຽວກັບຕົວພືດມີບັນຫາ ຈະແກ້ໄຂບັນຫາແນວໃດເນາະ. ເພິ່ນຈະມາເລົ່າສູ່ເຮົາຟັງ ມາໃຫ້ຄວາມຮູ້ເຮົາ ທີ່ເຮົາອາດຈະບໍ່ຮູ້ຈັກເນາະ. ເຊິ່ງທຸກທ່ານຢູ່ນີ້ ຂ້າພະເຈົ້າເຊື່ອໝັ້ນວ່າທຸກທ່ານເກັ່ງແລ້ວ ເປັນແລ້ວ ບໍ່ໄດ້ເນາະ. ຕ່າງແຕ່ວ່າມັນຍັງຂໍ້ໃດທີ່ຍັງບໍ່ສົມບູນ ຄືສິ່ງທີ່ມັນຂາດຫາຍ ເຮົາເອົາໄປໃສ່ ແຕ່ຖ້າວ່າມັນຕົວໃດເຫຼືອ ເຮົາກໍຕັດຖິ້ມໄປ ບໍ່ເອົາເຂົ້າສະໝອງເຮົາ ເປືອງສະໝອງເຮົາ ແມ່ນບໍ່ທຸກທ່ານ? ເອົາໄປກໍເມື່ອຍຊື່ໆ ໜັກ ຮາດດິສເຮົາເນາະ ເອົາຮາດດິສເຮົາເອົາໄວ້ທ່ຽວມ່ວນ ເອົາອາລົມເຮຮາປາຕີ້ດີກວ່າເນາະ. ຕົວນີ້ຖືວ່າເປັນອັນສຳຄັນເນາະ. ສຳລັບໃນວາລະນີ້ເນາະ ກໍຄືງານຂອງເຮົາເນາະ ກະຖືວ່າຢູ່ໃນເກນທີ່ເຮົາຈະພາກັນທຸກທ່ານໄດ້ຮັບຂໍ້ມູນເລື່ອງລາວດີໆເນາະ ຈາກທາງຄະນະບໍລິສັດຂອງເຮົາເນາະ ວ່າເພິ່ນຈະວ່າໃຫ້ຂໍ້ມູນແບບໃດເນາະ. ເພາະວ່າຂໍ້ມູນຫັ້ນ ມັນກໍມີຂໍ້ມູນກ່ຽວກັບຕົວປຸ໋ຍທີ່ເປັນຫຼັກເນາະ ຂໍ້ມູນຕົວປຸ໋ຍທີ່ເປັນຫຼັກ ທີ່ຈະຮັບເລື່ອງລາວເນາະ ທີ່ວ່າໃຫ້ຖືກຕ້ອງ ຖືກໃຈ ຖືກກົດໝາຍແບບໃດເນາະ ພືດກິນຈັ່ງໃດຖືກຕ້ອງເນາະ ຄົນກິນແນວໃດຈຶ່ງຖືກຕ້ອງ ໂຕນີ້ເນາະ ຈຶ່ງເປັນເລື່ອງລາວທີ່ອັນສຳຄັນເນາະ. ຊັ້ນວ່າວາລະນີ້ເນາະ ເພື່ອໃຫ້ງານເຮົາໄປຕາມທີ່ເຮົາຕັ້ງກັນໄວ້ເນາະ ເອີ້ນວ່າໃຫ້ທຸກທ່ານທຳຄວາມເຂົ້າໃຈເນາະ ວ່າໃນການທີ່ເຮົາມາຮ່ວມໃນງານແກຣນຄັ້ງນີ້ເນາະ ເປັນງານທີ່ທຳຄວາມເຂົ້າໃຈກ່ຽວກັບຕົວພືດເນາະ ກ່ຽວກັບຕົວປຸ໋ຍເນາະ ອັນເລິກເຊິ່ງໃນຈຸດນີ້ເນາະ ເພື່ອບໍ່ເປັນການເສຍເວລາເນາະ ວາລະຂອງງານ. ໃນນາມຂ້າພະເຈົ້າຜູ້ຕາງໜ້າໃນການເປີດພິທີ ແລະ ເປີດງານເນາະ ຂໍເປີດພິທີນີ້ເປັນຢ່າງທາງການໃນເວລານີ້ເນາະ. ເປັນຈັ່ງໃດທຸກທ່ານ? ຍິ້ມດີໆເດີມື້ນີ້ ເພາະວ່າຊິໄດ້ອອກທີວີໄດ໋ມື້ນີ້ເນາະ ເພາະວ່າພິເສດ ເພາະວ່າທາງໂທລະພາບແຂວງຈຳປາສັກເຮົາເພິ່ນມາເອົາຂ່າວເດ້. ຜູ້ໃດໜ້າໂຫດນີ້ກໍເຫັນໜ້າຂອງໂຫດເດ້. ຫຼາຍຍາມ ຄັນກ້ອງປິ່ນມານີ້ຍິ້ມໄປໂລດກ່ອນ ຍິ້ມໄປກ່ອນເນາະ. ຕູ້ຄືຟ້າວ. ອີກສັກຄູ່ກໍຄືວ່າເຮົາຈະໄດ້ຮັບຟັງເລື່ອງລາວດີໆເນາະ ກ່ຽວກັບເລື່ອງລາວຕັ້ງແຕ່ກ່ຽວກັບປຸ໋ຍຕ່າງໆເນາະ ແລ້ວກໍຜ່ານໄປກໍແມ່ນການເອີ້ນວ່າເປີດພິທີຢ່າງເປັນທາງການເນາະ ຂອງ